ພະກິດຕິຄຸນ, ເຮົາຈະພົບວ່າມີຖ້ອຍຄຳໜຶ່ງທີ່ພະເຢຊູຊົງກ່າວຊ້ຳແລ້ວຊ້ຳອີກ, ຫຼັງຈາກທີ່ພະອົງໄດ້ຊົງສັ່ງສອນປະຊາຊົນຫຼາຍປະການ ຄື ຢ່າພຽງແຕ່ຟັງເທົ່ານັ້ນ, ແຕ່ຈົ່ງນຳຖ້ອຍຄຳເຫຼົ່ານີ້ໄປປະຕິບັດ. ທີ່ເປັນເຊັ່ນນີ້ກໍເພາະວ່າ ມີຄົນຈຳນວນຫຼາຍ ເມື່ອໄດ້ຟັງພະວະຈະນະຂອງພະອົງແລ້ວ ກໍລືມລ່ຽນໄປ ຫຼື ດຳເນີນຊີວິດຕາມຄວາມຄິດຂອງຕົນເອງ ແທນທີ່ຈະເຊື່ອຟັງຄຳສອນຂອງພະອົງ. ແທ້ຈິງແລ້ວ ຖ້ອຍຄຳຂອງພະເຢຊູນີ້ ເປັນສິ່ງທີ່ຜູ້ທຳນວາຍໃນພັນທະສັນຍາເດີມໄດ້ກ່າວໄວ້ເຊັ່ນກັນ. ຕົວຢ່າງເຊັ່ນ, ຜູ້ທຳນວາຍເອຊາຢາໄດ້ເອີ້ນຮ້ອງໃຫ້ຊົນຊາດອິດສະຣາເອນເຊື່ອຟັງພະວະຈະນະຂອງພະເຈົ້າຢູ່ສະເໝີ. ເພິ່ນໄດ້ສອນໃຫ້ພວກເຂົາວາງໃຈ ແລະ ເພິ່ງພາພະວະຈະນະຂອງພະເຈົ້າ, ເຊິ່ງເປັນເໝືອນສິລາອັນໝັ້ນຄົງ, ຫຼາຍກວ່າການເພິ່ງພາບັນດາປະຊາຊາດອ້ອມຂ້າງທີ່ມີອຳນາດ. ເພິ່ນໄດ້ອະທິບາຍວ່າ ເນື່ອງຈາກພະເຈົ້າໄດ້ຊົງສັນຍາວ່າຈະວາງຮາກຖານໄວ້ເທິງສິລາກ້ອນໜຶ່ງ, ພະອົງຈຶ່ງຊົງຕັ້ງສິລາກ້ອນນັ້ນເປັນສິລາມຸມເອກ. ໃນສະໄໝນັ້ນ, ເຮືອນຈະມີຄວາມໝັ້ນຄົງໄດ້ກໍຕໍ່ເມື່ອວາງຮາກຖານໄວ້ເທິງສິລາທີ່ແຂງແຮງ. ສິລາມຸມເອກເປັນຫີນຫຼັກທີ່ກຳນົດທິດທາງຂອງເຮືອນ ແລະ ຮອງຮັບໂຄງສ້າງທັງໝົດ. ແຕ່ເນື່ອງຈາກຊົນຊາດອິດສະຣາເອນບໍ່ໄດ້ວາງຮາກຖານຂອງຕົນໄວ້ເທິງສິລານັ້ນ, ຄືບໍ່ໄດ້ຟັງ ແລະ ປະຕິບັດຕາມພະວະຈະນະຂອງພະເຈົ້າ, ໃນທີ່ສຸດພວກເຂົາຈຶ່ງຈິບຫາຍ. ພະເຢຊູໄດ້ຊົງນຳຄວາມຈິງນີ້ກັບມາສັ່ງສອນປະຊາຊົນອີກຄັ້ງໜຶ່ງ, ໂດຍໃຊ້ຄຳອຸປະມາເລື່ອງຄົນສອງຄົນທີ່ສ້າງເຮືອນ. ໃນແຜ່ນດິນອິດສະຣາເອນ, ລະດູຮ້ອນເປັນຊ່ວງເວລາທີ່ແຫ້ງແລ້ງຍາວນານ, ບໍ່ມີຝົນຕົກ. ສ່ວນລະດູໜາວເປັນລະດູຝົນທີ່ມີຝົນຕົກຢ່າງຕໍ່ເນື່ອງ. ຄົນສ່ວນໃຫຍ່ມັກຮີບສ້າງເຮືອນໃນລະດູຮ້ອນ ເພາະພື້ນດິນແຂງ ເໝາະແກ່ການກໍ່ສ້າງ. ໃນເລື່ອງນີ້ມີຄົນສອງຄົນຕັດສິນໃຈສ້າງເຮືອນ. ພວກເຂົາໄດ້ຂຸດດິນທີ່ແຂງນັ້ນຫຼາຍຄັ້ງ ແລະ ກວດເບິ່ງວ່າເສົາຈະໝັ້ນຄົງຫຼືບໍ່ເມື່ອປັກລົງໄປ. ແຕ່ຄົນໜຶ່ງບໍ່ໄດ້ພໍໃຈພຽງແຕ່ພື້ນດິນທີ່ແຂງ, ລາວໄດ້ຂຸດເລິກລົງໄປຈົນເຖິງຊັ້ນຫີນ ເພື່ອວາງຮາກຖານຂອງເຮືອນ, ເພາະລາວຮູ້ວ່າຈຳເປັນຕ້ອງວາງຮາກຖານໄວ້ເທິງຫີນທີ່ໝັ້ນຄົງ, ເພື່ອວ່າເຮືອນຈະບໍ່ພັງທະລາຍເມື່ອຝົນຕົກໜັກໃນລະດູຝົນ. ຕໍ່ມາໃນວັນໜຶ່ງຂອງລະດູໜາວ, ຝົນໄດ້ຕົກໜັກກວ່າທຸກປີທີ່ຜ່ານມາ. ພື້ນດິນທີ່ເຄີຍເບິ່ງຄືແຂງແຮງ ເລີ່ມອ່ອນຕົວລົງເທື່ອລະໜ້ອຍ. ເມື່ອພື້ນດິນເຊິ່ງເປັນຮາກຖານຂອງເຮືອນອ່ອນຕົວລົງ, ກຳແພງດ້ານລຸ່ມກໍເລີ່ມສັ່ນຄອນ ແລະ ໃນທີ່ສຸດກໍພັງທະລາຍ. ເຮືອນທີ່ສ້າງຂຶ້ນດ້ວຍຄວາມອິດເມື່ອຍຈຶ່ງກາຍເປັນສິ່ງໄຮ້ຄ່າ, ແຕ່ເຮືອນທີ່ມີຮາກຖານຕັ້ງຢູ່ເທິງຫີນອັນໝັ້ນຄົງນັ້ນ ກັບບໍ່ຫວັ່ນໄຫວຕໍ່ຝົນທີ່ຕົກໜັກ ຫຼື ກະແສນ້ຳທີ່ໄຫຼແຮງ. ພວກເຈົ້າທັງຫຼາຍຄິດຢ່າງໃດ? ພະເຢຊູຊົງກ່າວເຖິງຄົນທີ່ຮ້ອງເອີ້ນວ່າ ພະອົງເຈົ້າຂ້າ, ພະອົງເຈົ້າຂ້າ, ແຕ່ບໍ່ໄດ້ດຳເນີນຊີວິດຕາມພະວະຈະນະຂອງພະອົງ. ພະອົງຊົງສອນວ່າ ການຟັງພະວະຈະນະ ແລະ ນຳໄປປະຕິບັດນັ້ນ ປຽບເໝືອນການສ້າງເຮືອນໄວ້ເທິງຫີນອັນໝັ້ນຄົງ. ພະອົງຊົງສຳແດງວ່າ ພະອົງເອງຈະເປັນຮາກຖານແຫ່ງຊີວິດຂອງຜູ້ທີ່ເຊື່ອຟັງ, ເພື່ອຄ້ຳຊູພວກເຂົາໄວ້ບໍ່ໃຫ້ລົ້ມລົງ, ບໍ່ວ່າຈະປະສົບກັບຄວາມຍາກລຳບາກປະການໃດກໍຕາມ.